ທ່ານ ບົວສອນ ວົງສອງຄອນ ຮອງເຈົ້າແຂວງຈຳປາສັກ ພົບປະຊີ້ນຳຕໍ່ຄະນະພັກ, ຄະນະພະແນກ ໂດຍການຕ້ອນຮັບຂອງທ່ານ ສຸກກະເສີມ ປາກດີມະນີວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຈຳປາສັກ, ມີຄະນະພະແນກ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເກົ້າເມືອງ ໜຶ່ງນະຄອນ, ຫົວໜ້າຂະແໜງການ, ກອງວິຊາການ, ພະນັກງານຫຼັກແຫຼ່ງພາຍໃນພະແນກໂຍທາທິການ ແລະ ຂົນສົ່ງເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານ ສຸກກະເສີມ ປາກດີມະນີວົງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ໄດ້ລາຍງານການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງໃນ 6 ເດືອນຕົ້ນປີ ແລະ ວາງທິດທາງ 6 ເດືອນທ້າຍປີ 2019 ໂດຍໄດ້ຍົກໃຫ້ເຫັນບັນຫາຂໍ້ສະດວກ ແລະ ຂໍ້ຄົງຄ້າງທີ່ຄະນະພັກ, ຄະນະພະແນກ ຈະສຸມໃສ່ແກ້ໄຂ ເປັນຕົ້ນ ວຽກງານກໍ່ສ້າງເສັ້ນທາງ, ວຽກງານຈັດສັນຄິວລົດ, ວຽກງານພັດທະນາພື້ນຖານໂຄງລ່າງ, ບັນຫາເກັບຄ່າທຳນຽມຜ່ານທາງ, ວຽກງານເຄຫະຜັງເມືອງ ແລະ ການຕິດຕາມການຈັດຕັ້ງປະຕິບັດບັນດາໂຄງການຕ່າງໆ. ໃນໂອກາດດຽວກັນນັ້ນ, ທ່ານ ບົວສອນ ວົງສອງຄອນ ຮອງເຈົ້າແຂວງຈຳປາສັກ ຍັງໄດ້ເນັ້ນຕື່ມໃຫ້ຄະນະພັກ, ຄະນະພະແນກ ຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດໃຫ້ສຳເລັດ ເປັນຕົ້ນ ບັນຫາແນວຄິດການເມືອງ ຕ້ອງເພີ່ມທະວີບົດບາດການນຳພາຂອງພັກໃຫ້ໜັກແໜ້ນ, ເຂັ້ມແຂງ, ຈັດຕັ້ງຜັນຂະຫຍາຍແນວທາງຂອງພັກ ຕິດແທດກັບການຈັດຕັ້ງປະຕິບັດວຽກງານວິຊາສະເພາະ ເພື່ອແນໃສ່ເຮັດໃຫ້ການຈັດຕັ້ງມີຄວາມເຂັ້ມແຂງ, ເອົາໃຈໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ຕ່າງໆ. ພ້ອມດຽວກັນນັ້ນ, ກໍສຸມໃສ່ຕິດຕາມຊຸກຍູ້ພັດທະນາພື້ນຖານໂຄງລ່າງ ເປັນຕົ້ນ ບັນດາໂຄງການທີ່ໄດ້ຮັບອະນຸມັດ ຕ້ອງຊຸກຍູ້ປະຕິບັດໃຫ້ສຳເລັດ ເຊັ່ນ ໂຄງການກໍ່ສ້າງຕາຝັ່ງເຈື່ອນ, ໂຄງການກໍ່ສ້າງເສັ້ນທາງ, ໂຄງການກໍ່ສ້າງດ່ານສາກົນວັງເຕົ່າ, ວຽກງານຄຸ້ມຄອງຜັງເມືອງ, ການຈັດສັນຄິວລົດ, ການຄຸ້ມຄອງການຈະລາຈອນ, ຄຸ້ມຄອງພາຫະນະ ແລະ ວຽກງານອື່ນໆ ທີ່ແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໂຍທາທິການ ແລະ ຂົນສົ່ງ ໄດ້ສຳເລັດຕາມລະດັບຄາດໝາຍ ເພື່ອເປັນຜົນງານຂອງໜ່ວຍພັກ, ຄະນະພະແນກ ຕໍ່ກອງປະຊຸມໃຫຍ່ຂັ້ນຂອງຕົນ.